ດີທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການເພື່ອຄົນພິການຢູ່ໃນຂະນະນີ້ ທາງໂທລະພາບແຫ່ງຊາດລາວ, ເຊິ່ງລາຍການຂອງຄົນພິການຂອງພວກເຮົາໄດ້ອອກອາກາດໃນອາທິດທຳອິດຂອງເດືອນ. ມາພົບກັບທ່ານໃນມື້ນີ້, ທາງລາຍການໄດ້ນຳເອົາຂ່າວ ແລະ ສິ່ງທີ່ໜ້າສົນໃຈມາໃຫ້ທ່ານໄດ້ຕິດຕາມຮັບຊົມ, ເຊິ່ງໄລຍະທຳອິດຈະພາທ່ານໄປຊົມຂ່າວ ຮ່ວມແຮງຮ່ວມໃຈສະເຫຼີມສະຫຼອງວັນເດັກຍິງສາກົນເພື່ອຄວາມເຂັ້ມແຂງຂອງເດັກຍິງ, ຕໍ່ດ້ວຍຂ່າວງານສະເຫຼີມສະຫຼອງອາທິດສາກົນຄົນຫູໜວກ ແລະ ວັນພາສາມືສາກົນ. ເນື້ອໃນລາຍລະອຽດຊິມີຄືແນວໃດ, ຂໍເຊີນທ່ານໄປຕິດຕາມຮັບຊົມຈາກທາງລາຍການ. ຮ່ວມແຮງຮ່ວມໃຈສະເຫຼີມສະຫຼອງວັນເດັກຍິງສາກົນເພື່ອຄວາມເຂັ້ມແຂງຂອງເດັກຍິງ ໃນວັນທີ 11 ຕຸລາ ປີ 2018 ຢູ່ທີ່ສູນການຄ້າລາວໄອເຕັກ ໄດ້ມີງານສະເຫຼີມສະຫຼອງວັນເດັກຍິງສາກົນ ແລະ ນາງນ້ອຍຄົບຮອບ 2 ປີ ພາຍໃຕ້ຫົວຂໍ້ ຮ່ວມກັບນາງນ້ອຍສົ່ງເສີມທັກສະເດັກຍິງ. ກ່າວເປີດງານພ້ອມທັງກ່າວຄວາມເປັນມາໂດຍຫຍໍ້ ແລະ ສະພາບລວມຂອງວັນເດັກຍິງສາກົນປະຈຳປີ 2018 ໂດຍທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ຕໍ່ຈາກນັ້ນ ທ່ານ ວິກເຕີ ໂວເດວິໂຊ ວ່າການຜູ້ຕາງໜ້າອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ ກໍໄດ້ຂຶ້ນກ່າວປະກອບຄຳຄິດຄຳເຫັນຕໍ່ງານສະເຫຼີມສະຫຼອງວັນດັ່ງກ່າວ. ປີນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະເຫຼີມສະຫຼອງວັນເດັກຍິງສາກົນ ແລະ ນາງນ້ອຍ ເພື່ອສົ່ງເສີມການສ້າງຄວາມເຂັ້ມແຂງຂອງເດັກຍິງ ແລະ ດຶງດູດຄວາມສົນໃຈ ການລົງທຶນໃນການສ້າງໂອກາດໃຫ້ເດັກຍິງໃຫ້ຫຼາຍຂຶ້ນ ເພື່ອບັນລຸທັກສະໃນການເຮັດວຽກ. ກະຊວງສຶກສາທິການ ແລະ ກິລາ ໂດຍການສະໜັບສະໜູນຈາກຫຼາຍພາກສ່ວນ, ລວມທັງອົງການຕ່າງໆຂອງສະຫະປະຊາຊາດ, ສະຫະພາບເອີຣົບ, ອົງການຈັດຕັ້ງທາງສັງຄົມ ແລະ ອົງການຈັດຕັ້ງທາງສາກົນທີ່ບໍ່ສັງກັດລັດຖະບານ. ພາຍໃນງານໄດ້ມີການວາງສະແດງສິນຄ້າຜະລິດຕະພັນ, ການໃຫ້ຂໍ້ມູນໃນວຽກງານຕ່າງໆຂອງອົງການແຕ່ລະອົງການທີ່ໄດ້ຈັດຕັ້ງປະຕິບັດ. ໃນພາກເຊົ້າຂອງງານ ແມ່ນຜູ້ຊ່ຽວຊານໄດ້ແລກປ່ຽນຄວາມຄືບໜ້າ ແລະ ຜົນສຳເລັດຂອງເປົ້າໝາຍການພັດທະນາແບບຍືນຍົງທີ່ກ່ຽວຂ້ອງກັບຊາວໜຸ່ມລາວ ແລະ ວິທີການໃນການແກ້ໄຂບັນຫາ, ກຳນົດບັນດາຕົວຊີ້ວັດກ່ຽວກັບໄວໜຸ່ມໃຫ້ເຫຼືອສູນໃນປີ 2030. ໃນຕອນບ່າຍໄດ້ສະເຫຼີມສະຫຼອງ ແລະ ສົ່ງເສີມການປະກອບສ່ວນຂອງຊາວໜຸ່ມ, ຊຶ່ງການສະເຫຼີມສະຫຼອງແມ່ນເຕັມໄປດ້ວຍບັນຍາກາດຟົດຟື້ນ, ມີຊີວິດຊີວາ, ມ່ວນຊື່ນຂອງການສະແດງ, ການເຕັ້ນ, ການສະແດງດົນຕີ, ການສົນທະນາໂດຍແມ່ຍິງທີ່ເປັນຕົວແບບ. ອົງການຕ່າງໆຍັງໄດ້ນຳສະເໜີຜົນສຳເລັດຂອງພວກເຂົາເຈົ້າທີ່ກ່ຽວຂ້ອງກັບເດັກຍິງ ແລະ ກິດຈະກຳມ່ວນຊື່ນ. ງານສະເຫຼີມສະຫຼອງອາທິດສາກົນຄົນພິການຫູ ແລະ ວັນພາສາມືສາກົນ ໂດຍມີຫົວຂໍ້ຂອງງານວ່າ ມີພາສາມື ທຸກຄົນກໍມີສ່ວນຮ່ວມ. ງານດັ່ງກ່າວໄດ້ຈັດຂຶ້ນຢູ່ທີ່ສູນການແພດຟື້ນຟູນາທິການ ໃນວັນທີ 6 ກັນຍາ ປີ 2018. ຈຸດປະສົງໃນການຈັດງານສະເຫຼີມສະຫຼອງວັນອາທິດສາກົນຄົນພິການຫູ ແລະ ວັນພາສາມືສາກົນ ແມ່ນວຽກງານສົ່ງເສີມສິດ ແລະ ຄວາມສະເໝີພາບຂອງຄົນພິການ ໃຫ້ອົງການຈັດຕັ້ງທາງພາກລັດ, ອົງການຈັດຕັ້ງທາງສັງຄົມ ແລະ ບັນດາສະມາຊິກພິການໄດ້ຮັບຮູ້ ແລະ ສາມາດນຳໄປເຜີຍແຜ່ໃຫ້ກວ້າງຂວາງກວ່າເກົ່າ, ເປັນການສ້າງຂະບວນມ່ວນຊື່ນ, ຄວາມສາມັກຄີ ເຮັດໃຫ້ຄົນພິການຫູໄດ້ກ້າສະແດງອອກຢ່າງເຕັມສ່ວນໃນສັງຄົມ, ເປັນການສ້າງສາຍພົວພັນທີ່ດີລະຫວ່າງອົງການຈັດຕັ້ງທາງພາກລັດ ແລະ ອົງການຈັດຕັ້ງທາງສັງຄົມ ແລະ ສະມາຊິກຄົນພິການທາງຫູ. ບັນດາແຂກທີ່ເຂົ້າຮ່ວມແມ່ນມາຈາກຫຼາຍພາກສ່ວນ ເຊັ່ນ ຕາງໜ້າສູນການແພດຟື້ນຟູນາທິການ, ຕາງໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ, ສະມາຊິກຄົນພິການທາງຫູ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມກັນຢ່າງພ້ອມພຽງ. ບັນດາແຂກທີ່ເຂົ້າຮ່ວມແມ່ນໄດ້ຮັບຟັງການເລົ່າປະຫວັດຫຍໍ້ງານສະເຫຼີມສະຫຼອງອາທິດສາກົນຄົນພິການຫູ ພ້ອມທັງກ່າວເປີດງານໂດຍທ່ານນາງ ຄະນິຕາ ໄມພອນ ປະທານສະມາຄົມຄົນຫູໜວກ. ຕໍ່ຈາກນັ້ນ ຕາງໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການກໍໄດ້ກ່າວຂຶ້ນປະກອບຄຳຄິດຄຳເຫັນຕໍ່ການຈັດງານດັ່ງກ່າວ. ໃນພິທີງານດັ່ງກ່າວ, ບັນດາແຂກທີ່ເຂົ້າຮ່ວມໄດ້ຮັບຊົມການສະແດງລະຄອນໃບ້ຂອງຄະນະສິລະປະສະມາຄົມຄົນຫູໜວກ ແລະ ກໍຍັງມີການແຂ່ງຂັນກິລາມິດຕະພາບ ເຊັ່ນ ກິລາເປຕັງຍິງຊາຍ, ການແຂ່ງຂັນກິລາເຕະບານຂອງສະມາຊິກຄົນຫູໜວກ ແລະ ພະນັກງານຄູອາຈານ ສູນການແພດຟື້ນຟູນາທິການ. ຕໍ່ໄປຈະພາທ່ານໄປຊົມຂ່າວກອງປະຊຸມປຶກສາຫາລື ແລະ ຄົ້ນຄວ້າແນວທາງການຊ່ວຍເຫຼືອຄົນພິການ, ຕໍ່ດ້ວຍຂ່າວການຝຶກອົບຮົມ ການຄົ້ນຄວ້າການເຂົ້າເຖິງໃຫ້ບໍລິການຂອງສັງຄົມຕໍ່ກັບຄົນພິການ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍທ່ານໄປຕິດຕາມຮັບຊົມຈາກທາງລາຍການ. ກອງປະຊຸມປຶກສາຫາລື ແລະ ຄົ້ນຄວ້າແນວທາງຊ່ວຍເຫຼືອຄົນພິການ ໃນວັນທີ 21 ພະຈິກ ປີ 2018 ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໄດ້ມີການຈັດກອງປະຊຸມປຶກສາຫາລື ແລະ ຄົ້ນຄວ້າແນວທາງຊ່ວຍເຫຼືອຄົນພິການ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ແມ່ນເພື່ອຮັບຟັງບັນຫາ ແລະ ຄວາມຫຍຸ້ງຍາກຂອງຄົນພິການທີ່ໄດ້ພົບພໍ້ໃນເວລານຳໃຊ້ລົດໃຊ້ຖະໜົນຢູ່ຕາມຕົວເມືອງ ແລະ ຊົນນະບົດ ໄດ້ຢ່າງຖືກຕ້ອງຕາມລະບຽບການ. ນັກສຳມະນາກອນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ແມ່ນມາຈາກຫຼາຍພາກສ່ວນ ຄື ຕາງໜ້າຫ້ອງການໂຍທາທິການ ແລະ ຂົນສົ່ງ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ, ກະຊວງປ້ອງກັນຄວາມສະຫງົບ ແລະ ຕຳຫຼວດຈະລາຈອນນະຄອນຫຼວງ ຫ້າຕົວເມືອງ, ຕາງໜ້າກອງເລຂາຄະນະກຳມະການແຫ່ງຊາດເພື່ອຄົນພິການ, ຕາງໜ້າຄົນພິການແຕ່ລະປະເພດເຂົ້າຮ່ວມກັນຢ່າງພ້ອມພຽງ. ໃນກອງປະຊຸມໄດ້ມີການແລກປ່ຽນຄວາມຄິດເຫັນ ພ້ອມທັງປຶກສາຫາລືຄົ້ນຄວ້າໃນແນວທາງແກ້ໄຂບັນຫາຊ່ວຍເຫຼືອຄົນພິການ ເພື່ອໃຫ້ເຂົາເຈົ້າເຂົ້າຮອດ ເຂົ້າເຖິງການຂົນສົ່ງສາທາລະນະ ແລະ ການຂັບຂີ່ຍານພາຫະນະຕາມທ້ອງຖະໜົນຢ່າງຖືກຕ້ອງລະບຽບການ ແລະ ປອດໄພ. ຝຶກອົບຮົມການຄົ້ນຄວ້າການເຂົ້າເຖິງໃຫ້ການບໍລິການຂອງສັງຄົມຕໍ່ກັບຄົນພິການ. ໃນວັນທີ 17 ຫາວັນທີ 18 ພະຈິກ ປີ 2018 ໄດ້ມີຝຶກອົບຮົມກ່ຽວກັບການຄົ້ນຄວ້າການເຂົ້າເຖິງການໃຫ້ບໍລິການຂອງສັງຄົມຕໍ່ກັບຄົນພິການ ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໂດຍການເຂົ້າຮ່ວມຄື ຕາງໜ້າສະມາຄົມຄົນພິການແຫ່ງຊາດລາວ, ນັກຮຽນທີ່ມາຈາກຫຼາຍໂຮງຮຽນ ແລະ ພ້ອມກັນນັ້ນກໍຍັງມີນັກຮຽນທີ່ພິການທາງຫູ ທີ່ມາຈາກໂຮງຮຽນໂສຕະ, ໂຮງຮຽນສູນບໍລິການຄົນພິການ, ທີມງານຈາກຫ້ອງການພັດທະນາປຶ້ມອ່ານ, ທີມງານຈາກອົງການອອກສຟາມ, ການຝຶກອົບຮົມກ່ຽວກັບການເຂົ້າຮອດເຂົ້າເຖິງໃຫ້ບໍລິການຂອງສັງຄົມຕໍ່ກັບຄົນພິການ, ເຊິ່ງໄດ້ຮັບທຶນຊ່ວຍເຫຼືອຈາກອົງການອອກສຟາມ ໂດຍການນຳໃຊ້ພາຍໃຕ້ທຶນສົ່ງເສີມສຳລັບການຮຽນຮູ້ສິ່ງໃໝ່ໆ ໂດຍເນັ້ນໃສ່ການສົ່ງເສີມການມີສ່ວນຮ່ວມຂອງຄົນພິການ, ພ້ອມທັງສົ່ງເສີມດ້ານການສຶກສາ. ຫ້ອງການພັດທະນາປຶ້ມອ່ານຈຶ່ງເປັນອີກສ່ວນໜຶ່ງທີ່ໄດ້ຮັບທຶນງານຝຶກອົບຮົມໃນຄັ້ງນີ້. ໃນການຝຶກອົບຮົມໄດ້ແບ່ງກຸ່ມເພື່ອສົນທະນາກ່ຽວກັບຄວາມເປັນພິການໃນຫົວຂໍ້ທີ່ແຕກຕ່າງກັນ, ການສ້າງຄຳຖາມ, ຄວາມໝາຍສຳລັບບົດຄົ້ນຄວ້າ, ແບບຟອມຂອງການຄົ້ນຄວ້າ ເພື່ອໃຫ້ແຕ່ລະກຸ່ມໄດ້ຕື່ມໃສ່ຕາມຮ່າງສອບແບບຖາມ. ຕໍ່ຈາກນັ້ນແຕ່ລະກຸ່ມກໍໄດ້ຂຶ້ນນຳສະເໜີກ່ຽວກັບບົດຄົ້ນຄວ້າຂອງຕົນ. ການຝຶກອົບຮົມພາຍໃນ 2 ວັນແມ່ນເຫັນວ່າຜູ້ເຂົ້າຮ່ວມຝຶກໄດ້ລະດົມແນວຄິດຢ່າງຕັ້ງອົກຕັ້ງໃຈໃນການຄົ້ນຄວ້າ ເພື່ອຈະເຮັດແນວໃດໃຫ້ການເຂົ້າຮອດເຂົ້າເຖິງການບໍລິການຂອງສັງຄົມຕໍ່ກັບຄົນພິການໃນດ້ານຕ່າງໆ ໃຫ້ເຂົາມີສ່ວນຮ່ວມ. ໄປຊົມຂ່າວ ພິທີສະເຫຼີມສະຫຼອງໂຄງການສ້າງຄວາມສາມາດທາງເສດຖະກິດຂອງຄົນພິການ ໂດຍຜ່ານການຝຶກອົບຮົມວິຊາຊີບໃນໄລຍະ 3 ປີຜ່ານມາ. ເນື້ອໃນລາຍລະອຽດຊິມີຄືແນວໃດ ຂໍເຊີນທ່ານໄປຕິດຕາມຈາກທາງລາຍການ. ສະເຫຼີມສະຫຼອງຜົນສຳເລັດໂຄງການ 3 ປີ. ໃນວັນທີ 22 ພະຈິກ ປີ 2018 ນີ້ ໄດ້ມີພິທີສະເຫຼີມສະຫຼອງຜົນສຳເລັດໂຄງການສ້າງຄວາມສາມາດທາງເສດຖະກິດຂອງຄົນພິການ ໂດຍຜ່ານການຝຶກອົບຮົມວິຊາຊີບໃນໄລຍະ 3 ປີຜ່ານມາ ຢູ່ທີ່ສະມາຄົມຄົນພິການແຫ່ງຊາດລາວ ໂດຍການເປັນປະທານຂອງທ່ານ ແສງອະລຸນ ຫຼວງລາດ ຮອງຫົວໜ້າກົມນະໂຍບາຍຕໍ່ຜູ້ມີຜົນງານ, ທ່ານ ທອງຈັນ ດວງມະລາໄລ ປະທານສະມາຄົມຄົນພິການແຫ່ງຊາດລາວ, ທ່ານນາງ ຊອຍ ກິນຍຸງສຸກ ປະທານສະຖາບັນພັດທະນາຄົນພິການປະເທດເກົາຫຼີ ແລະ ແຂກທີ່ເຂົ້າຮ່ວມທີ່ມາຈາກພະແນກແຮງງານ ແລະ ສະຫວັດດີການສັງຄົມເມືອງປາກງື່ມ, ພະນັກງານຂອງໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດງານດັ່ງກ່າວ ກໍເພື່ອສະຫຼຸບຜົນສຳເລັດຂອງໂຄງການສ້າງຄວາມສາມາດທາງເສດຖະກິດຂອງຄົນພິການ ໂດຍຜ່ານການຝຶກອົບຮົມວິຊາຊີບໃນໄລຍະ 3 ປີຜ່ານມາ. ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການລາຍງານຈາກທີມງານຂອງໂຄງການ ເປັນຕົ້ນ ການປະຕິບັດຕາມແຜນ ງານໂຄງການ ແລະ ກິດຈະກຳຂອງໂຄງການ ເຊັ່ນ ການຈັດຕັ້ງປະຕິບັດ ແມ່ນມີໄລຍະສາມໄລຍະ ຄື ໄລຍະທີ 1 ແມ່ນເລີ່ມແຕ່ວັນທີ 1 ເດືອນຕຸລາ ປີ 2015 ຫາວັນທີ 31 ເດືອນກັນຍາ ປີ 2016 ພື້ນທີ່ຂອງໂຄງການແມ່ນຕັ້ງຢູ່ແຂວງສະຫວັນນະເຂດ ໂດຍນຳໃຊ້ສູນຝຶກອົບຮົມແກ້ງກະເບົາ ເປັນສະຖານທີ່ຝຶກອົບຮົມປະກອບສີ່ວິຊາຊີບ ເຊັ່ນ ຕັດຫຍິບ, ການລ້ຽງປາດຸກ, ການສ້ອມແປງອຸປະກອນເຄື່ອງໄຟຟ້າ, ການປູກເຫັດ. ໄລຍະທີ 2 ແມ່ນເລີ່ມແຕ່ວັນທີ 1 ເດືອນທັນວາ ປີ 2016 ຫາວັນທີ 31 ເດືອນມັງກອນ ປີ 2018 ພື້ນທີ່ໂຄງການແມ່ນຕັ້ງຢູ່ແຂວງນະຄອນຫຼວງວຽງຈັນ ເມືອງປາກງື່ມ. ໄລຍະທີ 3 ແມ່ນເລີ່ມແຕ່ວັນທີ 1 ເດືອນກຸມພາ ປີ 2018 ຫາວັນທີ 31 ເດືອນທັນວາ ປີ 2018 ພື້ນທີ່ໂຄງການຕັ້ງຢູ່ແຂວງນະຄອນຫຼວງວຽງຈັນ ເມືອງປາກງື່ມ. ຫຼັງຈາກລາຍງານຜົນສຳເລັດການຈັດຕັ້ງໂຄງການແລ້ວ, ບັນດາແຂກທີ່ເຂົ້າຮ່ວມກອງປະຊຸມໄດ້ປຶກສາຫາລືຄົ້ນຄວ້າແລກປ່ຽນບົດຮຽນຕໍ່ກັບເນື້ອໃນ ທີ່ທາງທີມງານຂອງໂຄງການໄດ້ນຳສະເໜີ, ໄດ້ມີການຍົກບັນຫາ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ແລະ ວິທີທາງແກ້ໄຂ ເພື່ອວ່າຈະເຮັດແນວໃດໃຫ້ຄົນພິການໄດ້ມີອາຊີບ, ມີວຽກເຮັດງານທຳ ແລະ ມີລາຍໄດ້ລ້ຽງກຸ້ມຕົນເອງ. ເຂົ້າສູ່ໄລຍະສຽງສຳລັບຄົນພິການ, ທາງລາຍການໄດ້ໄປສຳພາດທ່ານ ວິໄລພອນ ທີ່ເປັນພະນັກງານເຮັດວຽກຢູ່ສູນການແພດຟື້ນຟູນາທິການ ຢູ່ແຂວງຊຽງຂວາງ ແລະ ທ່ານໝໍ ສີໄສ ທີ່ເພິ່ນເຮັດວຽກກ່ຽວກັບພະແນກເຄື່ອງຄ້ຳຊູຂອງຄົນພິການຢູ່ແຂວງຈຳປາສັກ ວ່າຄວາມຮູ້ສຶກກ່ຽວກັນກັບໃນການເຮັດວຽກນຳພາກລັດເປັນແນວໃດ. ຂໍເຊີນທ່ານໄປຕິດຕາມຈາກທາງລາຍການ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າມາແຕ່ລາຍການເພື່ອຄົນພິການເນາະ. ເຈົ້າ. ຊ່ວງໄລຍະສຽງສຳລັບຄົນພິການນີ້ຈະມາຂໍສຳພາດທາງທ່ານເນາະ. ເຈົ້າ. ມື້ນີ້ຢາກໃຫ້ ຄຳຖາມທຳອິດ ຢາກໃຫ້ທ່ານແນະນຳໂຕ. ເຈົ້າ. ວ່າຊື່ຫຍັງ, ໜ້າທີ່ຕຳແໜ່ງຮັບຜິດຊອບ ແລະ ບ່ອນປະຈຳການ. ເຈົ້າ ເຈົ້າ ເນາະ ຂໍແນະນຳໂຕເນາະ. ຂ້າພະເຈົ້າຊື່ ວິໄລພອນ ຈັນທະປັນຍາ. ປັດຈຸບັນນີ້ແມ່ນເຮັດວຽກຢູ່ພະແນກສາທາລະນະສຸກແຂວງຊຽງຂວາງເນາະ, ປະຈຳຢູ່ຂະແໜງສາຂາການແພດຟື້ນຟູນາທິການ. ເຈົ້າ. ໜ້າທີ່ຕຳແໜ່ງຮັບຜິດຊອບແມ່ນເຮັດວຽກກ່ຽວກັບໄອທີ ແລ້ວກໍວຽກບໍລິຫານ. ເຈົ້າ. ເຈົ້າ, ຄຳຖາມຕໍ່ໄປເນາະ, ຢາກ ເຈົ້າ ຖາມທ່ານວ່າ ທ່ານມາເຮັດ ທ່ານມີຄວາມຮູ້ສຶກແນວໃດເນາະ ທີ່ໄດ້ມາເຮັດວຽກຢູ່ໃນຈຸດນີ້ເນາະ, ມີຂໍ້ສະດວກ ຫຼື ຂໍ້ຫຍຸ້ງຍາກແນວໃດ? ເຈົ້າ. ກໍມີຄວາມຮູ້ສຶກດີໃຈເນາະ ທີ່ໄດ້ມາປະກອບສ່ວນເຮັດວຽກກັບພັກກັບລັດເນາະ. ແລະ ຖາມເລື່ອງຄວາມສະດວກເນາະ ໃນການເຮັດວຽກເນາະ ກໍຖືວ່າ ຜ່ານມາແມ່ນຖືວ່າເຮົາເຮັດໄດ້ດີເນາະ, ຖ້າທຽບກັບຄົນປົກກະຕິທົ່ວໄປທີ່ເຮົາເຮັດວຽກຮ່ວມ ກໍຖືວ່າບໍ່ມີບັນຫາ. ເຮົາກໍໄດ້ຮັບຜິດຊອບໜ້າທີ່ທີ່ເພິ່ນມອບໝາຍໃຫ້, ທາງພັກລັດເພິ່ນມອບໝາຍໃຫ້, ເຮົາກໍຖືວ່າເຮັດໄດ້ ບັນລຸຕາມເປົ້າໝາຍທີ່ເພິ່ນໄດ້ມອບໝາຍໃຫ້, ຖືວ່າບໍ່ມີບັນຫາເນາະ. ເຈົ້າ. ຖ້າທຽບແລ້ວຄົນພິການເຮົາ ຖ້າເຮົາຕັ້ງໃຈຫັ້ນນະ ເຮັດວຽກມັນກໍຖືວ່າບໍ່ໄດ້ເປັນອຸປະສັກສຳລັບເຮົາເນາະ, ຂໍໃຫ້ເຮົາຕັ້ງໃຈເນາະ ແລະ ເຮັດວຽກ. ປັດຈຸບັນນີ້ຢູ່ທີ່ຊຽງຂວາງນີ້ ຄົນພິການທີ່ເຂົ້າບັນຈຸລັດຖະກອນເນາະ ກໍຊິມີຢູ່ສອງຄົນເນາະ, ຜູ້ໜຶ່ງກໍຊິຢູ່ເມືອງຄູນເນາະ ກໍເຄີຍເປັນລູກສິດເກົ່າເນາະ ກໍຄືລາວເຮັດວຽກຢູ່ຈັດຕັ້ງເມືອງຄູນເນາະ. ສະນັ້ນມາເຖິງປັດຈຸບັນນີ້ ພັກລັດເພິ່ນກໍຖືວ່າຍອມຮັບຄົນພິການເຮົາລະ ເພາະວ່າເຮົາກໍເຮັດວຽກຮ່ວມກັບເຂົາເຈົ້າກໍເຮັດໄດ້, ຖືວ່າມັນກໍບໍ່ໄດ້ມີອຸປະສັກຫຍັງ, ວຽກທີ່ມອບໝາຍເຮົາກໍເຮັດລ່ອນໜ້າທີ່ວ່າຊັ້ນຊະເນາະ. ອັນນັ້ນຄືຂໍ້ສະດວກ ແລະ ຄວາມຫຍຸ້ງຍາກໃນການເຮັດວຽກຂອງເຮົາ ຖືວ່າບໍ່ມີບັນຫາຫຍັງ. ເຈົ້າ. ຄຳຖາມ ເຈົ້າ ຕໍ່ໄປເນາະ. ເຈົ້າ. ໃນຄວາມຄິດຂອງທ່ານນີ້ວ່າ ໃນຄົນພິການຢູ່ໃນ ສປປ ລາວເຮົານີ້ເນາະ. ເຈົ້າ ເຈົ້າ. ຄວາມຕ້ອງການ ສ່ວນຫຼາຍນີ້ແມ່ນເພິ່ນຕ້ອງການອີ່ຫຍັງຫຼາຍທີ່ສຸດ ເຈົ້າ ຕາມຄວາມຄິດຂອງທ່ານ? ເຈົ້າ ເຈົ້າ ຕາມຄວາມຄິດຂອງຂ້າພະເຈົ້າເນາະ ສຳລັບຄົນພິການເຮົານີ້ກໍຕ້ອງການຫຼາຍທີ່ສຸດກໍຄືກັບຄົນປົກກະຕິທົ່ວໄປເນາະ ຄັນເຮົາຊິອີງນັ້ນເນາະ ໜຶ່ງ ຕ້ອງການມີຊີວິດການເປັນຢູ່ທີ່ດີຂຶ້ນເນາະ ເຈົ້າ ມີວຽກເຮັດ ມີງານທຳເນາະ ແລ້ວກໍສາມາດລ້ຽງກຸ້ມຕົນເອງໄດ້ເນາະ. ຂ້າພະເຈົ້າຢາກຂໍຮຽກຮ້ອງໃຫ້ທາງລັດຖະບານ ກໍຄືເອກະຊົນເນາະ ທີ່ວ່າມີກິດຈະການເນາະ ໄດ້ເປີດກວ້າງ ແລ້ວກໍຮັບເອົາຄົນພິການນີ້ນະ ເຂົ້າເຮັດວຽກນຳເນາະ. ຂ້າພະເຈົ້າເຫັນວ່າມັນສຳຄັນຫຼາຍຕໍ່ຊີວິດການເປັນຢູ່ຂອງເຂົາເຈົ້າ. ຖ້າຫາກເຂົາເຈົ້າບໍ່ມີວຽກເຮັດເນາະ ບໍ່ມີເງິນເດືອນຊີ້ນະເນາະ ມັນກໍຊິເປັນພາລະຂອງສັງຄົມ ຂ້າພະເຈົ້າຄິດວ່າເນາະ. ສະນັ້ນ ຖ້າຫາກລັດຖະບານເຮົາເປີດກວ້າງໃຫ້ເຂົາເຈົ້າໄດ້ມີໜ້າທີ່ໄດ້ປະກອບສ່ວນເນາະ ໄດ້ມີໂອກາດໄດ້ປະກອບວຽກງານກັບພາກກັບລັດ ຫຼືວ່າພາກເອກະຊົນເນາະ ຕາມຄວາມສາມາດທີ່ເຂົາເຈົ້າເຮັດໄດ້ເນາະ. ເພາະວ່າຂ້າພະເຈົ້າກໍເຄີຍຜ່ານມາແລ້ວຫຼາຍຈຸດຫຼາຍທີ່ເນາະ ທີ່ເຮັດວຽກທັງລັດທັງເອກະຊົນ ຫຼາຍຈຸດເຂົາເຈົ້າກໍບອກວ່າ ຄົນພິການກໍເຮັດໄດ້ດີຊີ້ນະ. ສຳຄັນແມ່ນຕ້ອງເປີດກວ້າງໃຫ້ເຂົາເຈົ້າ ຕ້ອງເປີດໂອກາດໃຫ້ເຂົາເຈົ້າ ໃຫ້ເຂົາເຈົ້າໄດ້ເຂົ້າເຖິງຈຸດນັ້ນເນາະ. ຄົນພິການກໍບໍ່ຕ່າງຫຍັງກັບຄົນປົກກະຕິທົ່ວໄປຫັ້ນແຫຼະເນາະ ມີຄວາມຕ້ອງການຄືກັນ ແຕ່ບັນດາຖະໜົນຫົນທາງ ຫຼືວ່າຕຶກອາຄານທີ່ສ້າງຫັ້ນນະເນາະ ຖ້າເປັນໄປໄດ້ກໍຢາກໃຫ້ລັດຖະບານຫັ້ນເບິ່ງຄືນ ຢາກໃຫ້ເຂົາເຈົ້າຫັ້ນເຂົ້າເຖິງໄດ້ເນາະ. ອັນນີ້ແມ່ນເວົ້າເຖິງຄວາມຕ້ອງການຂອງຄົນພິການນະເຈົ້າ. ຕົວສຳຄັນກໍແມ່ນຕຶກອາຄານທີ່ກຳລັງກໍ່ສ້າງໃໝ່ເນາະ. ເຈົ້າ ແມ່ນໆໆ ຢາກໃຫ້ ເຈົ້າ ເພິ່ນເບິ່ງເຖິງການເຂົ້າຮອດເຂົ້າເຖິງຄົນພິການບໍ່ ຜູ້ເຖົ້າ ຜູ້ສູງອາຍຸເນາະ. ເຈົ້າ ເຈົ້າ ແມ່ນໆໆ ເຈົ້າ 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 ຄົນທົ່ວໄປ ເຈົ້າ ກໍ ເຈົ້າ ເປັນຄວາມຄິດ ຫຼືວ່າໄອເດຍທີ່ ເຈົ້າ ແລະ ຄຳຖາມສຸດທ້າຍເນາະ ກໍຢາກຂໍຖາມເບິ່ງວ່າ ທ່ານມີຢາກຝາກຄວາມຄິດຄວາມເຫັນແນວໃດ ຫຼືວ່າຝາກກຳລັງໃຈແນວໃດ ຕໍ່ທ່ານຜູ້ຊົມ ຫຼືວ່າສະມາຊິກຄົນພິການກຳລັງຕິດຕາມທ່ານຢູ່ໃນຂະນະນີ້ເນາະ? ເຈົ້າ ຂ້າພະເຈົ້າກໍຢາກຝາກເຖິງຜູ້ພິການໃນ ສປປ ລາວເນາະ ທົ່ວປະເທດ ຢາກໃຫ້ທ່ານຫັ້ນສູ້ຊົນເນາະ ບໍ່ຢາກໃຫ້ອ່ອນແອ ແລ້ວກະບໍ່ຕ້ອງຄິດວ່າຄວາມພິການຊິເປັນອຸປະສັກສຳລັບເຮົາ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ອັນນີ້ມາແຕ່ລາຍການເພື່ອນຄົນພິການເນາະ ເຈົ້າ ໃນໄລຍະສຽງຂອງຄົນພິການໃນມື້ນີ້ ເຈົ້າ ຈະມາຂໍສຳພາດອ້າຍເນາະ ເຈົ້າ ຢາກຂໍໃຫ້ອ້າຍແນະນຳໂຕວ່າ ຊື່ຫຍັງ ແລະ ໜ້າທີ່ຮັບຜິດຊອບ ບ່ອນປະຈຳການຢູ່ໃສ? ເຈົ້າ ເນາະ ກ່ອນອື່ນໝົດກໍຂໍສະແດງຄວາມຂອບໃຈນຳທີມງານເນາະ. ຂ້າພະເຈົ້າເອງແມ່ນມີຊື່ວ່າທ່ານໝໍ ສີໄສ ມອງດາວັນ. ເຈົ້າ ໜ້າທີ່ຮັບຜິດຊອບກໍແມ່ນວິຊາການຜະລິດວົງກາທຽມ ແລະ ເຄື່ອງຄ້ຳຊູໃຫ້ແກ່ຄົນພິການ ແລະ ເສຍອົງຄະ ຮັບຜິດຊອບສີ່ແຂວງພາກໃຕ້ເນາະ ກໍມີຄື ເຊກອງ ອັດຕະປື ເຈົ້າ ສາລະວັນ ແລະກະສູນກາງເຮົາເອງກໍຄືສູນຈຳປາສັກຂອງເຮົາເນາະ. ເຈົ້າ ກໍຖືວ່າຮັບຜິດຊອບຫຼາຍສາຂາເນາະ ຫຼາຍຕຳແໜ່ງ. ເຈົ້າ ເຈົ້າ ຢາກຂໍຄຳຖາມຕໍ່ໄປເນາະ ຢາກຂໍຖາມວ່າ ທ່ານໝໍວ່າ ມີຄວາມຮູ້ສຶກແນວໃດທີ່ໄດ້ມາເຮັດວຽກຢູ່ໃນນີ້ ກໍຖືວ່າເປັນແນວໃດ? ເຈົ້າ ໃນນາມທ່ານໝໍເອງເນາະ ກໍເປັນຄົນພິການຄົນໜຶ່ງເນາະ ເຈົ້າ ແຕ່ວ່າເຮົາໄດ້ຮັບໂອກາດອັນດີຈາກທາງພາກລັດເນາະ ໄດ້ມອບໝາຍໃຫ້ເຮົາໄດ້ຮັບພາລະໜ້າທີ່ນີ້ ເຈົ້າ ກໍຖືວ່າມີຄວາມພາກພູມໃຈແຫຼະເນາະ ທີ່ວ່າ ເຈົ້າ ເປັນຕົວແທນຜູ້ໜຶ່ງຂອງຄົນພິການເຮົາເນາະ ເຖິງວ່າສາມາດເຂົ້າມາປະກອບສ່ວນວຽກງານ ເຈົ້າ ກັບພະນັກງານທົ່ວໄປທີ່ວ່າບໍ່ແມ່ນຄົນພິການໄດ້ເນາະ ກໍຮູ້ສຶກພາກພູມໃຈເນາະ. ອໍ ກໍຖືວ່າເຮັດວຽກໄປນຳກັນໄດ້ເນາະ. ເຈົ້າ. ເປັນສ່ວນ ເຈົ້າ. ຖືວ່າເຮົາມີສ່ວນຮ່ວມຢູ່ໃນ ເຈົ້າ ວຽກງານໂຕນີ້. ແລະ ຄຳຖາມຕໍ່ໄປຢາກຖາມທ່ານໝໍວ່າ ໃນອະນາຄົດນີ້ມີຄວາມຄາດຫວັງ ມີຄວາມ ໃນອະນາຄົດນີ້ກໍມີຄວາມຄາດຫວັງວ່າ ຢາກໃຫ້ທາງພາກລັດ ຫຼືວ່າພາກສ່ວນທີ່ກ່ຽວຂ້ອງເນາະ. ເຈົ້າ. ຢາກໃຫ້ເບິ່ງແຍງບຸກຄົນທີ່ວ່າດ້ອຍໂອກາດ. ເຈົ້າ. ກໍຄືຄົນພິການ ກໍຄືຜູ້ຂ້າເອງເນາະ. ເຈົ້າ. ຢາກໃຫ້ມີນະໂຍບາຍທີ່ວ່າ ແນວໃດທີ່ວ່ານະໂຍບາຍດີໆ ຕໍ່ ເຈົ້າ ສຳລັບບຸກຄົນທີ່ວ່າມີຄວາມບົກຜ່ອງທາງດ້ານການໄປການມາເນາະ. ເຈົ້າ. ເຈົ້າ. ເພາະວ່າຄົນພິການເຮົາກໍບໍ່ສາມາດໄປປະກອບອາຊີບນອກໄດ້ ເຈົ້າ ເທົ່າທຽມກັນກັບ ຄົນປົກກະຕິ ຄົນແຂງແຮງປົກກະຕິເນາະ. ເຈົ້າ. ຢາກໃຫ້ມີນະໂຍບາຍແນວໃດທີ່ວ່າພໍຊ່ວຍເຫຼືອໄດ້. ເຈົ້າ. ເນາະ ເຂົ້າໃຫ້ເຖິງການບໍລິການ ບໍ່ວ່າທາງດ້ານເຮັດວຽກບໍ່ ຫຼືວ່າ ແມ່ນ ແມ່ນ ດ້ານການສຶກສາ ແມ່ນ ຕ່າງໆເນາະ. ນະໂຍບາຍການເປັນຢູ່ກໍຄືກັນເນາະ. ແລະ ຄຳຖາມສຸດທ້າຍ. ເຈົ້າ. ຢາກຂໍຖາມທ່ານໝໍວ່າ ຢາກໃຫ້ທ່ານໝໍຝາກອີ່ຫຍັງກັບທ່ານຜູ້ຊົມທີ່ກຳລັງຕິດຕາມທ່ານໝໍຜ່ານທາງລາຍການເພື່ອຄົນພິການຂອງພວກເຮົາ? ເຈົ້າ. ຢາກຝາກເຖິງບຸກຄົນທີ່ວ່າມີສະພາບ ຫຼື ຄວາມບົກຜ່ອງທາງດ້ານ ບໍ່ວ່າສະຕິປັນຍາ ຫຼືວ່າພິການທາງໃດກໍດີເນາະ, ຈົ່ງຢ່າໄດ້ທໍ້ຖອຍ, ຈົ່ງໃຫ້ມີກຳລັງໃຈ, ໃຫ້ມີຄວາມຕັ້ງໃຈ, ມີຄວາມມຸ່ງໝັ້ນ. ເຈົ້າ. ໃນການຮ່ຳຮຽນ, ສຶກສາຮ່ຳຮຽນບໍ່ວ່າ ຫຼືວ່າປະກອບສ່ວນເຂົ້າໃນວຽກງານໃດໜຶ່ງເນາະ. ເຈົ້າ. ເຮົາພິການກໍຈິງ, ແຕ່ວ່າບາງທີສະໝອງເຮົາບໍ່ໄດ້ພິການກໍເປັນໄປໄດ້ເນາະ. ແມ່ນ. ເຈົ້າ. ໃຫ້ຖືວ່າເຮົາກໍເຮັດໄດ້, ເປັນຄົນໜຶ່ງທີ່ມີຄວາມສາມາດເຮັດໄດ້. ເນາະ ກ້າສະແດງອອກເນາະ. ກ້າສະແດງອອກເນາະ. ກະຖືວ່າທ່ານໝໍກໍເປັນສຽງໜຶ່ງທີ່ຕາງໜ້າໃຫ້ຄົນພິການເນາະ. ເຈົ້າ. ທາງລາຍການຂອງພວກເຮົາກໍບໍ່ມີຫຍັງມອບໃຫ້, ມີແຕ່ຄຳອວຍພອນໃຫ້ທ່ານໝໍ ເຈົ້າ ປະສົບຜົນສຳເລັດໃນວຽກງານ. ກໍມື້ນີ້ກໍຂໍຂອບໃຈຫຼາຍໆ. ມາເຂົ້າສູ່ໄລຍະສຸດທ້າຍຂອງທາງລາຍການ, ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ຂໍຂອບໃຈເປັນພິເສດມາຍັງໂທລະພາບແຫ່ງຊາດລາວ ທີ່ເອື້ອອຳນວຍໃຫ້ລາຍການຂອງພວກເຮົາຕະຫຼອດມາ. ມາຮອດນີ້ ວິລະໄຊ ໂຄດມົນຕີ ພ້ອມດ້ວຍທີມງານ ກໍຂໍຂອບໃຈທ່ານຜູ້ຊົມ ແລະ ສະມາຊິກຄົນພິການທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ມາຮອດນີ້ ຂໍກ່າວຄຳວ່າສະບາຍດີ. ສະບາຍດີ, ຂ້າພະເຈົ້າຊື່ ວິງທອງ ຈັນທະວົງ, ປັດຈຸບັນນີ້ແມ່ນເຮັດວຽກຢູ່ສະມາຄົມຄົນພິການແຫ່ງຊາດລາວ, ເຊິ່ງໜ້າທີ່ຮັບຜິດຊອບເປັນຫົວໜ້າການເງິນ. ຂ້າພະເຈົ້ານີ້ເປັນຄົນພິການຂາລອຍເບື້ອງຊ້າຍເນາະ, ເປັນໂປລິໂອ ຍ້ອນສັກຢາ. ໂດຍສ່ວນຕົວແລ້ວ ຂ້າພະເຈົ້າເປັນຄົນທີ່ມັກຫຼິ້ນກິລາເນາະ, ຫຼາຍໆປະເພດ, ໂດຍສະເພາະພິເສດກໍແມ່ນກິລາວິວແຊບາສເກັດບອລ ຫຼືເອີ້ນວ່າກິລາລໍ້ເລື່ອນບານບ້ວງ. ຊຶ່ງກິລາປະເພດນີ້ເປັນກິລາບັນດາປະເທດທີ່ຈະເລີນແລ້ວເນາະ, ເຂົາເຈົ້ານິຍົມຫຼິ້ນ, ເຂົາເຈົ້າສັງກັດເຂົ້າໃນກິລາເອີ້ນວ່າພາຣາລິມປິກເກມ, ກິລາສຳລັບຄົນພິການ. ແລ້ວກໍມັນເປັນກິລາທີ່ເວລາເຮົາມາຫຼິ້ນແລ້ວຮູ້ສຶກວ່າມ່ວນເນາະ, ເປັນກິລາທີ່ໄດ້ທັງຄວາມແຂງແຮງ, ໄດ້ທັງໝູ່ເພື່ອນ, ໄດ້ທັງຄວາມສາມັກຄີ. ເພາະວ່າກິລາປະເພດນີ້ມັນຕ້ອງຫຼິ້ນເປັນທີມ, ມັນເຮັດໃຫ້ສຸຂະພາບໜຶ່ງເຮົາແຂງແຮງຢູ່ແລ້ວ, ຮູ້ຈັກທັກສະການວາງແຜນ, ເຮົາຊິເຮັດແນວໃດ, ເຮົາຊິສົ່ງບານແນວໃດ, ເຮົາຊິຫຼິ້ນແນວໃດເພື່ອເອົາຊະນະຄູ່ຕໍ່ສູ້. ອັນນີ້ຖືວ່າເປັນ ຂ້າພະເຈົ້າຮູ້ສຶກວ່າມັກຫຼາຍ. ຫຼັງຈາກທີ່ເລີກວຽກໜ້າທີ່ແລ້ວນະ 5 ໂມງ ເຮົາກໍຫຼິ້ນປະມານມື້ລະ 2 ຫາ 3 ຊົ່ວໂມງ ຫຼັງຈາກເລີກວຽກ. ຂ້າພະເຈົ້າກໍເປັນຜູ້ໜຶ່ງທີ່ເປັນຄົນພິການເນາະ, ກໍຢາກເຊີນຊວນໝູ່ເພື່ອນພິການ ຫຼື ສັງຄົມທີ່ບໍ່ພິການກໍສາມາດມາຫຼິ້ນຮ່ວມກັນໄດ້ເນາະ ກິລາປະເພດນີ້. ເພາະວ່າເປັນພິການຢູ່ແລ້ວ ຖ້າເຮົາບໍ່ອອກກຳລັງກາຍ ມັນຈະຍິ່ງໃຫ້ສຸຂະພາບເຮົາ ມັນຈະຊຸດເນາະ, ມັນຈະເຮັດໃຫ້ຄວາມເປັນພິການເຮົາ ມັນຈະ ຖ້າຮູ້ສຶກມັນຈະອ່ອນເພຍລົງ. ຖ້າເຮົາມາຫຼິ້ນນີ້ ຮູ້ສຶກວ່າສຸຂະພາບແຂງແຮງ ແຂງແຮງຂຶ້ນ ແລ້ວກະໄດ້ທັງສຸຂະພາບດີ ໄດ້ທັງໝູ່ເພື່ອນ ແລ້ວກະໄດ້ທັງຮູ້ຈັກທັກສະການຫຼິ້ນເປັນທີມ ເຊິ່ງມັນຈະນຳເອົາປະສົບການໃນການຫຼິ້ນກິລານີ້ໄປປະກອບໃສ່ເວລາເຮົາເຮັດວຽກໄດ້ເນາະ. ເພາະໂດຍສະເພາະ ຍົກຕົວຢ່າງວ່າເຮົາໄປເຮັດວຽກເປັນທີມ ເຮົາຊິຮູ້ວ່າເປົ້າໝາຍຈຸດປະສົງເຮົາເປັນແນວໃດເນາະ. ອັນນີ້ກໍຄືກັນ ກ່ອນທີ່ເຮົາຈະໄດ້ຄະແນນ ເຮົາຕ້ອງຫຼິ້ນແນວໃດເພື່ອໃຫ້ທີມເຮົານີ້ສາມາດເກັບຄະແນນໄດ້. ຂ້າພະເຈົ້າໃນນາມຖືວ່າເປັນຜູ້ໜຶ່ງທີ່ເປັນສະມາຊິກຄົນພິການນີ້ ຢາກເຫັນຂະບວນການຫຼິ້ນກິລາ ໂດຍສະເພາະກິລາລໍ້ເລື່ອນບານບ່ວງນີ້ ໃຫ້ເປັນຂະບວນການ ຄືຈະມີການແຂ່ງຂັນທີ່ເປັນທັວນາເມັນລະຫວ່າງປະເທດເນາະ. ເພາະວ່າກິລາປະເພດນີ້ນີ້ ເຂົາເຈົ້ານິຍົມຫຼິ້ນກັນ ບໍ່ວ່າແຕ່ສະເພາະຢູ່ພາກພື້ນ ຫຼືວ່າຢູ່ໃນທະວີບອື່ນໆເນາະ ຄືວ່າເຂົາເຈົ້າ ປະເທດທີ່ຈະເລີນແລ້ວ ເຂົາເຈົ້າໃຫ້ຄວາມສົນໃຈໃນກິລາປະເພດນີ້ເນາະ. ສະນັ້ນ ຂ້າພະເຈົ້າກໍຢາກເຫັນຄົນພິການລາວໄດ້ມີໂອກາດເຂົ້າມາຫຼິ້ນ ແລ້ວກໍເຫັນຂະບວນການທີ່ເປັນລັກສະນະລະດັບຊາດເນາະ. ຢາກໃຫ້ຫຼິ້ນເປັນທີມ ມີສະໂມສອນ ມີການແຂ່ງຂັນ ມີຈັດທັວນາເມັນຈັກຄັ້ງ. ອັນນີ້ເພື່ອເຮົາບໍ່ໄດ້ແນໃສ່ວ່າເປັນການຊິໄປຫຼິ້ນມືອາຊີບ ແຕ່ມັນເປັນການສົ່ງເສີມໃຫ້ອ້າຍນ້ອງຜູ້ພິການຫັນມາຫຼິ້ນກິລາຫຼາຍຂຶ້ນ ເພື່ອໃຫ້ສຸຂະພາບເຂົາເຈົ້າມີຄວາມແຂງແຮງ. ກິລາປະເພດນີ້ມັນເປັນກິລາທີ່ຄ່ອນຂ້າງຈະໃຊ້ອຸປະກອນທີ່ມີລາຄາແພງເນາະ ແລະ ຕ້ອງໃຊ້ສະຖານທີ່ທີ່ເໝາະສົມກັບກິລາ, ໂດຍສະເພາະລໍ້ເລື່ອນທີ່ພວກເຮົາຫຼິ້ນນີ້ແມ່ນມີມູນຄ່າສູງຫຼາຍ ແລະ ຢູ່ລາວເຮົາຍັງບໍ່ສາມາດຜະລິດໄດ້ເທື່ອ. ແມ່ນເຮົາ ສ່ວນຫຼາຍລໍ້ທີ່ເຮົາເຫັນນີ້ແມ່ນລໍ້ທີ່ໄດ້ຮັບການຊ່ວຍເຫຼືອບໍລິຈາກ. ທ້າຍສຸດນີ້ ຂ້າພະເຈົ້າກໍຂໍຮຽກຮ້ອງໃຫ້ສັງຄົມ, ບັນດາບໍລິສັດ, ຫ້າງຮ້ານ ຫຼືວ່າຜູ້ໃຫ້ທຶນ ຈົ່ງສະໜັບສະໜູນ ເພື່ອສົ່ງເສີມໃຫ້ກິລາປະເພດນີ້ຂະຫຍາຍກວ້າງອອກໄປທຸກໆແຂວງເນາະ ຈົນສາມາດຈັດທັວນາເມັນແຂ່ງຂັນໃນລະດັບຊາດ ແລ້ວກໍສາມາດໄປແຂ່ງຂັນໃນລະດັບສາກົນໄດ້ ໃຫ້ທຽບເທົ່າກັບປະເທດອື່ນໆ.